ໃນພີນີ້ເຮົາມາຕິດຕາມສົງຄາມການຄ້າລະຫວ່າງອາຊຽນກັບສະຫະລັດອາເມລິກາເນາະ. ລ່າສຸດອາຊຽນຂອງເຮົາໄດ້ມີການແທັກທີມຫາລືກຽມຕອບໂຕ້ກັບສະຫະລັດອາເມລິກາ. ດຽວຊິເປັນຈັ່ງໃດນັ້ນ ເຮົາໄປຮັບຊົມຮັບຟັງພ້ອມໆກັນເລີຍ. ພ້ອມໃນການຮັບມືແນວໃດ? ອັນນີ້ເຊື່ອວ່າຫຼາຍຄົນກະຕິດຕາມຂ່າວຢູ່ແລ້ວ, ບາງຄົນກະອາດຈະຍັງ, ບາງຄົນກະອາດຈະຮູ້ແລ້ວວ່າມັນເກີດຫຍັງຂຶ້ນເນາະ. ກະຄືໃນມື້ນີ້ເຮົາຈະມາເວົ້າເຖິງ ຫຼັງຈາກທີ່ປະທານາທິບໍດີໂດນັລ ທຣຳ ຫຼືວ່າຜູ້ນຳສະຫະລັດອາເມລິກາໄດ້ຂຶ້ນພາສີຕອບໂຕ້ກັບປະເທດຄູ່ຄ້າຫຼາຍໆປະເທດໃນທົ່ວໂລກເນາະ, ກະເຮັດໃຫ້ມີຫຼາຍປະເທດໃນທົ່ວໂລກກະເຂົ້າໄປເຈລະຈາກັບຜູ້ນຳສະຫະລັດເນາະ, ຢ່າງເຊັ່ນປະເທດຫວຽດນາມເນາະ, ປະເທດຫວຽດນາມກະໄດ້ເຂົ້າໄປເຈລະຈາ ຫຼືວ່າຕິດຕໍ່ສາຍຕົງຫາປະທານາທິບໍດີໂດນັລ ທຣຳ ເພື່ອເຈລະຈາ. ແລະ ຕໍ່ມາກະຄືຜູ້ນຳປະເທດສິງກະໂປເນາະ, ຜູ້ນຳປະເທດສິງກະໂປເອງກະມີການອອກມາເຕືອນປະຊາຊົນພາຍໃນປະເທດຂອງໂຕເອງເນາະ ວ່າການຄ້າຂອງໂລກອາດຈະມີການປ່ຽນແປງຫຼາຍໆຢ່າງເນາະ ທີ່ເພິ່ນໄດ້ເວົ້າໄປເນາະ, ແຕ່ເຮົາຈະບໍ່ໄດ້ເອົາລະອຽດໂຕນັ້ນມາເວົ້າ ຫຼືວ່າໃນກຸ່ມອາຊຽນຂອງເຮົາເອງກະໄດ້ກຽມພ້ອມຮັບມື ຫຼືວ່າກຽມພ້ອມຫາລືຕອບໂຕ້ສະຫະລັດອາເມລິກາຄືນເຊັ່ນກັນ. ດຽວເຮົາຈະເວົ້າໃນຫົວຂໍ້ຕໍ່ໄປ. ແຕ່ຕອນນີ້ເນາະ ເຮົາມາເບິ່ງກ່ອນວ່າມັນເກີດປາກົດການຫຍັງຂຶ້ນ. ກະຄືໜຶ່ງເລີຍ ມັນເກີດປາກົດການການປະທ້ວງຄັ້ງໃຫຍ່ຫຼວງ ຫຼັງຈາກທີ່ປະທານາທິບໍດີໂດນັລ ທຣຳ ກັບມາມີອຳນາດອີກຄັ້ງເນາະ. ກະຄືໃນວັນທີ 6 ເມສາທີ່ຜ່ານມາ ຊາວອາເມລິກັນຈຳນວນຫຼາຍອອກມາຊຸມນຸມປະທ້ວງໃນກຸງວໍຊິງຕັນ ດີຊີ ແລະ ກະມີອີກຫຼາຍເມືອງໃນທົ່ວປະເທດເນາະ ປະມານ 1,200 ແຫ່ງ ຕໍ່ຕ້ານປະທານາທິບໍດີໂດນັລ ທຣຳ ແລະ ກະອີລອນ ມັສ ເນາະ ເປັນພັນທະມິດຄົນສຳຄັນ. ຄາດວ່າເປັນການປະທ້ວງໃນມື້ດຽວທີ່ໃຫຍ່ທີ່ສຸດເນາະ ຫຼັງຈາກທີ່ປະທານາທິບໍດີໂດນັລ ທຣຳ ກັບເຂົ້າມາມີອຳນາດ ແລະ ກະພະຍາຍາມຜັກດັນການປະຕິຮູບລັດຖະບານ ແລະ ຂະຫຍາຍອຳນາດການບໍລິຫານປະເທດຂອງປະທານາທິບໍດີ. ແລະ ການປະທ້ວງຄັ້ງໃຫຍ່ຄັ້ງນີ້ເນາະ ມີຊື່ວ່າ Hands Off ບໍ່ຮູ້ວ່າອ່ານຖືກຫຼືບໍ່, ຖ້າອ່ານຜິດກໍຂໍໂທດຂໍອະໄພ. ກະຄືຖືກຈັດຂຶ້ນທັງໝົດແມ່ນ 50 ລັດທົ່ວປະເທດ ເຊັ່ນ ນິວຢອກ ແລະ ກະເທັກຊັສ ແລະ ກະແຄລິຟໍເນຍ ລວມເຖິງແຄນາດາ ແລະ ກະເມັກຊິໂກ. ສະທ້ອນໃຫ້ເຫັນເຖິງຄວາມກັງວົນທີ່ຫຼາກຫຼາຍກ່ຽວກັບນະໂຍບາຍຂອງທຣຳ ຕັ້ງແຕ່ນະໂຍບາຍຜູ້ອົບພະຍົບ ແລະ ກະການຂຶ້ນພາສີສຸລະກາກອນ ສົ່ງຜົນກະທົບຢ່າງໜັກໜ່ວງຕໍ່ເສດຖະກິດຂອງສະຫະລັດອາເມລິກາ ແລະ ກະທົ່ວໂລກ, ການຕັດງົບປະມານວິໄຈທາງການແພດອອກໄປ, ຈົນເຖິງຄວາມຫວາດຫວັ່ນຕໍ່ອະນາຄົດຂອງລະບົບປະກັນສັງຄົມ. ເຊິ່ງໃນກຸງວໍຊິງຕັນ ດີຊີ ຄື້ນມະຫາຊົນເນາະ ໄດ້ຫຼັ່ງໄຫຼເຂົ້າມາຢູ່ໃນອຸທະຍານເນຊັນແນວມອນເນາະ ເຊິ່ງເປັນພື້ນທີ່ສະໜາມຫຍ້າຂະໜາດໃຫຍ່ທີ່ເປັນທີ່ຕັ້ງຂອງອະນຸສາວະລີ. ເຖິງແມ້ວ່າຟ້າຈະມືດຄຶ້ມ ແລະ ກະມີສາຍຝົນໂປຍປາຍລົງມາ, ຜູ້ຈັດການຊຸມນຸມຄາດການວ່າມີຜູ້ເຂົ້າຮ່ວມຫຼາຍກວ່າ 20,000 ຄົນ, ສະທ້ອນຄວາມບໍ່ພໍໃຈທີ່ຮຸກຮຸ່ນຕໍ່ທິດທາງຂອງປະເທດ ພາຍໃຕ້ການນຳຂອງທຣຳ ແລະ ກະອິດທິພົນຂອງອີລອນ ມັສ ເນາະ. ແລະ ການປະທ້ວງໃນຄັ້ງນີ້ເນາະ ຍັງມຸ່ງເປົ້າໄປທີ່ທະປວງປະສິດທິພາບລັດ ເຊິ່ງຢູ່ພາຍໃຕ້ການກຳກັບຂອງອີລອນ ມັສ ເນາະ ແລະ ກະໄດ້ຮັບຄຳສັ່ງຈາກປະທານາທິບໍດີທຣຳໃຫ້ປົດຂ້າລາຊະການ ແລະ ກະເຮັດໃຫ້ມີຄົນຕົກງານໄປແລ້ວຫຼາຍກວ່າ 200,000 ຄົນ. ເຊິ່ງເມື່ອວັນສຸກທີ່ຜ່ານມາເນາະ ກົມສັນພາກອນຂອງສະຫະລັດອາເມລິກາ ຫຼືວ່າ IRS ໄດ້ເລີ່ມປົດເຈົ້າໜ້າທີ່ຫຼາຍກວ່າ 20,000 ຄົນ ຫຼືວ່າ 25% ຂອງເຈົ້າໜ້າທີ່ທັງໝົດ. ທ່າມກາງຄວາມວຸ່ນວາຍທີ່ເກີດຂຶ້ນທົ່ວປະເທດເນາະ, ປະທານາທິບໍດີທຣຳ ເຊິ່ງເປັນຜູ້ທີ່ເຮັດໃຫ້ຕະຫຼາດການເງິນສັ່ນຄອນ ແລະ ໄດ້ສ້າງຄວາມບໍ່ພໍໃຈໃຫ້ກັບນານາຊາດຈາກການຂຶ້ນພາສີສຸລະກາກອນ. ແລະ ໃນມື້ວານນີ້ເນາະ ປະທານາທິບໍດີໂດນັລ ທຣຳ ກະໄດ້ໃຊ້ເວລາທັງມື້ ຫຼືວ່າໝົດມື້ຫັ້ນແຫຼະ ໄປຕີກອບທີ່ສວນກອບຂອງເຂົາ ທີ່ສະໜາມກອບຂອງເຂົາໃນເມືອງຈູປິເຕີນະ ກ່ອນຈະກັບໄປພັກຜ່ອນທີ່ຣີສອດມາร์ອາລາໂກ. ເຊິ່ງການປະທ້ວງຄັ້ງປະຫວັດສາດນີ້ເນາະ ເກີດຂຶ້ນທ່າມກາງຄວາມພະຍາຍາມຂອງທຣຳໃນການຜັກດັນວາລະຕາມແນວທາງໂປຣເຈັກ 2025 ເຊິ່ງເປັນແຜນປະຕິຮູບລັດຖະບານ, ແນວທາງການອະນຸລັກນິຍົມສຸດຂົ້ວ. ທັງນີ້ຫຼາຍຊົ່ວໂມງການປະທ້ວງທີ່ສະຫະລັດ, ຊາວອາເມລິກັນທີ່ຕໍ່ຕ້ານທຣຳຫຼາຍຮ້ອຍຄົນທີ່ອາໄສຢູ່ໃນຢູໂຣບ ໄດ້ລວມໂຕກັນໃນກຸງແຟຣງເຟີດ, ປາຣີສ ແລະ ກະລອນດອນ ເພື່ອສະແດງການຕໍ່ຕ້ານການປ່ຽນແປງນະໂຍບາຍຕ່າງປະເທດ ແລະ ນະໂຍບາຍພາຍໃນປະເທດຂອງສະຫະລັດຢ່າງກວ້າງຂວາງຂອງທຣຳ. ທີ່ກຸງລອນດອນ, ຜູ້ປະທ້ວງຫຼາຍຮ້ອຍຄົນພາກັນອອກມາລວມຕົວໃນຍ່ານໃຈກາງເມືອງ. ມີການຖືປ້າຍທີ່ລະບຸຂໍ້ຄວາມຮຽກຮ້ອງໃຫ້ທຣຳຢຸດທຳຮ້າຍຜູ້ຄົນ ແລະ ກະຕຳໜິທຣຳວ່າເປັນຄົນໂງ່ເນາະ. ຈາກນັ້ນພວກເຂົາກະຮ້ອງຂຶ້ນດັງໆວ່າ ຢ່າຫຍຸ້ງກັບແຄນາດາ ຫຼືວ່າບໍ່ຕ້ອງມາຫຍຸ້ງກັບແຄນາດາ ແບບນີ້ເນາະ, ກຣີນແລນ ແລະ ກະຢ່າຫຍຸ້ງກັບຢູເຄຣນ. ອັນນີ້ຄືອະນຸຍາດເວົ້າໄທເນາະ ເພາະວ່າແຫຼ່ງຂໍ້ມູນກໍຄືເຮົາຈະເອົາມາຈາກຝັ່ງໄທເນາະ ຊ່ອງ 3 plus News ເນາະ. ອັນນີ້ຄືແຫຼ່ງຂໍ້ມູນທີ່ເຮົາເອົາມາ. ດຽວເຮົາຈະຂຶ້ນໃນ ໜ້າຈໍໃນຕອນນີ້ ແລະ ທ່ານຜູ້ຊົມລອງໄປອ່ານເບິ່ງ. ແລະ ນີ້ກໍເປັນເຫດການປະທ້ວງຄັ້ງຍິ່ງໃຫຍ່ເລີຍກໍວ່າໄດ້ເນາະ, ກໍຖືວ່າມີຫຼາຍຄົນທີ່ບໍ່ພໍໃຈກັບນະໂຍບາຍຂອງທຣຳ ວ່າຈະເປັນການຂຶ້ນພາສີ ຫຼືວ່າການອົບພະຍົບຜູ້ລີ້ໄພຈາກຫຍັງຕ່າງໆເນາະ. ອັນນີ້ກໍຖືວ່າເປັນເລື່ອງທີ່ໜ້າສົນໃຈ. ແລະ ບັດນີ້ເນາະ ເຮົາກັບມາເບິ່ງອາຊຽນຂອງເຮົາເນາະ. ໃນອາຊຽນຂອງເຮົາກໍຄືໃນປີນີ້ແມ່ນປະເທດມາເລເຊຍເປັນປະທານອາຊຽນ, ກໍຄືມາເລເຊຍເອງກໍໄດ້ອອກມາປະກາດຕຽມເປີດເວທີນານາຊາດກັບສະມາຊິກ ເພື່ອຜະນຶກກຳລັງກຳນົດທ່າທີຮ່ວມກັນຕໍ່ຕ້ານພາສີແບບຕອບໂຕ້ຂອງສະຫະລັດອາເມລິກາ ທີ່ກຳລັງສ້າງຄວາມປັ່ນປ່ວນໃຫ້ກັບເສດຖະກິດທົ່ວໂລກ ລວມເຖິງອາຊຽນຂອງເຮົາ. ແນ່ນອນເນາະ ອາຊຽນຂອງເຮົາເປັນປະເທດທີ່ຖືກຂຶ້ນພາສີຫຼາຍທີ່ສຸດເນາະ, ນັ້ນກໍຄືກຳປູເຈຍ ແລ້ວກະລາວ ແລ້ວກະຫວຽດນາມ. ອັນນີ້ເປັນສາມອັນດັບເນາະ, ກໍຄືກຳປູເຈຍຢູ່ທີ່ 49, ລາວທີ່ 48, ຫວຽດນາມຢູ່ທີ່ 44 ເປີເຊັນ ເປັນພາສີນຳເຂົ້າຂອງສະຫະລັດອາເມລິກາ. ເຊິ່ງເວັບໄຊຂ່າວ The Star ເນາະ ຂອງມາເລເຊຍ ລາຍງານວ່າ ນາຍົກລັດຖະມົນຕີອັນວາ ເຊິ່ງເປັນນາຍົກລັດຖະມົນຕີຂອງມາເລເຊຍນັ້ນແຫຼະ ໄດ້ຕໍ່ສາຍຕົງເຖິງຜູ້ນຳອາຊຽນຫຼາຍໆປະເທດແລ້ວ, ທັງນາຍົກລັດຖະມົນຕີແພທອງທານ ຊິນນະວັດຂອງໄທ ແລ້ວກະປະທານາທິບໍດີປຣາໂບໂວຂອງອິນໂດເນເຊຍ ອັນນີ້ນະ, ລວມເຖິງຕຽມການຫາລືປະທານາທິບໍດີ ເຟີດິນານ ມາກອດ ຈູເນຍ ແຫ່ງຟີລິບປິນ